ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງສອງຝັ່ງໄທລາວເດີພີ່ນ້ອງເດີ. ສຳລັບຄລິບນີ້ ໂອ້ ບ່າວກ້ອງດີໃຈຫຼາຍພີ່ນ້ອງເອີຍ ດີໃຈແທນຄົນລາວຫຼາຍໆຄົນເນາະ ທີ່ມີລູກຮັກລູກແພງພີ່ນ້ອງເອີຍ ຄືນ້ອງທິດາລາວພີ່ນ້ອງເອີຍ. ໂອ້ຍ ນ້ອງຈະແມ່ນເກັ່ງ ໄປທາງໃດກໍມີແຕ່ຄົນຮັກຄົນແພງພີ່ນ້ອງເອີຍ ມີແຕ່ຄົນເອັນດູ. ເຮົາເປັນຄົນລາວ ໂອ້ ເຫັນຄົນລາວໄປເດັ່ນໄປດັງຢູ່ຝັ່ງໄທ ດີໃຈໄດ໋ພີ່ນ້ອງເອີຍ. ດີໃຈໄດ໋ທີ່ພໍ່ແມ່ພີ່ນ້ອງທາງຝັ່ງໄທເພິ່ນໃຫ້ໂອກາດເນາະ. ບໍ່ແມ່ນວ່າຄົນເຮົາຈະໄດ້ຮັບໂອກາດເບິດທຸກຄົນໄດ໋ ໄດ້ຮັບໂອກາດດີໆ ຄືນ້ອງທິດາລາວ. ເພາະວ່ານ້ອງທິດາລາວ ເພິ່ນໄດ້ຮັບໂອກາດ ກໍຄືເພິ່ນມີຄວາມສາມາດຂັບຮ້ອງເພງ ພີ່ນ້ອງເອີຍ ມັກຮ້ອງມັກລຳ ເດັກນ້ອຍທີ່ມີຄວາມສາມາດ ກ້າປາກກ້າເວົ້າ ມາລະຍາດດີເນາະ ເຮັດໃຫ້ພໍ່ແມ່ພີ່ນ້ອງທັງຝັ່ງໄທຝັ່ງລາວເຮົາເນາະ ເອັນດູ ຊັບພອດ ຊ່ວຍເຫຼືອເນາະພີ່ນ້ອງເນາະ ສະໜັບສະໜູນໃຫ້ກຳລັງໃຈນ້ອງ ຫຼັກໆເລີຍເນາະ ກໍຄືຝັ່ງໄທພີ່ນ້ອງເອີຍ ພີ່ນ້ອງຝັ່ງໄທ ເພິ່ນໃຫ້ການຊັບພອດນ້ອງເຕັມຮ້ອຍອີ່ຫຼີພີ່ນ້ອງເອີຍ. ຂຶ້ນເວທີໃດ ເວທີໃດຈະແມ່ນເປັນຕາອອນຊອນນະ ເພິ່ນໄດ້ພວງມາໄລນັ້ນນະພີ່ນ້ອງ ເປັນຕາອອນຊອນອີ່ຫຼີ ກໍຍັງວ່າເພິ່ນໄດ້ເງິນໄດ້ຄຳເນາະ. ໂອ້ຍ ຕາອອນຊອນ ດີໃຈເດີພີ່ນ້ອງເອີຍ. ບ່າວກ້ອງເບິ່ງແລ້ວກໍມີຄວາມສຸກເນາະ ເບິ່ງແລ້ວມີຄວາມສຸກ ແຖມເພງຂອງນ້ອງເນາະ ໂອ້ຍ ກໍມ່ວນ ມ່ວນເລີຍແຫຼະພີ່ນ້ອງເອີຍ. ເຂົ້າກັບຄວາມເປັນລາວເຮົາທີ່ໄປຫາເຮັດວຽກເຮັດງານຢູ່ຝັ່ງໄທນະ ຄືເພື່ອຊີວິດ ລູກທຸ່ງເພື່ອຊີວິດເລີຍແຫຼະເນາະ ເວົ້າຈັ່ງຊີ້ຊະ. ເພງຂອງນ້ອງກໍຄືແບບວ່າມັນອິນນະ ມາຄວາມຈິນຕະນາການຄືວ່າເຮົາມາເຮັດວຽກເຮັດງານ ຢາກສ້າງຄວາມຝັນ ຢາກໄດ້ນັ້ນໄດ້ນີ້ໃຫ້ຄອບຄົວນະ ມາສູ້ເອົາ ຢູ່ບ້ານເພິ່ນທີ່ເພິ່ນມີທຸກຢ່າງ ມີຄວາມຈະເລີນ ນີ້ແຫຼະພີ່ນ້ອງເອີຍ. ນີ້ ເຮົານະດີໃຈ ດີໃຈແທນນ້ອງທິດາລາວພີ່ນ້ອງ ແລ້ວກໍບໍ່ແມ່ນແຕ່ບ່າວກ້ອງຄົນດຽວດອກທີ່ດີໃຈ ຄົນລາວຫຼາຍໆຄົນເນາະກໍດີໃຈ ຄົນທີ່ເປັນ FC ຂອງນ້ອງເນາະພີ່ນ້ອງເນາະ. ບ່າວກ້ອງກໍບໍ່ແມ່ນວ່າຊິອີ່ຫຍັງເດ້ພີ່ນ້ອງ ບ່າວກ້ອງມັກນະ ເດັກນ້ອຍແບບນີ້ນະ ເດັກນ້ອຍທີ່ມີຄວາມສາມາດ ທີ່ມີຄວາມຕັ້ງໃຈ ຢາກສູ້ເພື່ອຄອບຄົວ. ຫາຍາກໃດ໋ ເດັກນ້ອຍທີ່ຈະສູ້ເພື່ອຄອບຄົວ ອາຍຸແຄ່ 10 ກວ່າຂວບພີ່ນ້ອງເອີຍ ແຕ່ມີຄວາມສາມາດເກີນຜູ້ໃຫຍ່ຫຼາຍ ຫຼາຍເລີຍແຫຼະ ເກີນຜູ້ໃຫຍ່ຫຼາຍເລີຍແຫຼະພີ່ນ້ອງເອີຍ. ຄົນເຮົານະຈະໄດ້ຮັບໂອກາດນະ ເປັນເລື່ອງທີ່ແບບຍາກແຮງ ແຕ່ວ່ານ້ອງນະເປັນຄົນດີ ເປັນຄົນດີເລີຍແຫຼະ. ອາດຊິເປັນບຸນເກົ່າຂອງນ້ອງນະ ທີ່ມີວາສະໜາຕໍ່ພໍ່ແມ່ພີ່ນ້ອງຄົນໄທ ແລ້ວກະຜູ້ທີ່ຊັບພອດນ້ອງກໍຄືພໍ່ພູພີ່ນ້ອງ ບ່າວພູເນາະ ບ່າວພູ ສີວິໄລເນາະພີ່ນ້ອງເນາະ ແລ້ວກໍແມ່ເຜິ້ງເນາະ ທີ່ບ່າວກ້ອງໄດ້ຕິດຕາມເບິ່ງ. ໂອ້ຍ ເພິ່ນຮັກເພິ່ນແພງນ້ອງອີ່ຫຼີໃດ໋ພີ່ນ້ອງເອີຍ ເພິ່ນຮັກເພິ່ນແພງນ້ອງອີ່ຫຼີ. ນ້ອງກໍເປັນຄົນໜຶ່ງທີ່ແບບຮັບໂອກາດ ແລະ ນ້ອງມີໄຫວພິບເນາະ ຄືນ້ອງທິດາລາວ ເພິ່ນມີໄຫວພິບອີ່ຫຼີ. ບ່າວກ້ອງວ່າເກັ່ງແຮງອີ່ຫຼີເນາະ. ຄົນອື່ນເນາະ ຂຶ້ນເວທີເນາະ ຄືຄືນນີ້ເນາະ ຂຶ້ນເວທີແລ້ວກໍຈົບງານແລ້ວໄປພັກຜ່ອນເນາະ ຄົນອື່ນຈະໄປພັກຜ່ອນ ແຕ່ນ້ອງທິດາລາວ ເພິ່ນກັບໄປຊ້ອມຮ້ອງເພງ ຊ້ອມຟ້ອນຊ້ອມລຳຄົນດຽວ. ພີ່ນ້ອງຄິດຕິວ່າ ເດັກນ້ອຍອີ່ຫຍັງຄືຊິມີຄວາມພະຍາຍາມຂະໜາດນັ້ນ? ນ້ອງຕ້ອງໄປເຈີອີ່ຫຍັງມາ ຕ້ອງເຈີຄວາມລຳບາກອີ່ຫຍັງມາ ຕ້ອງເອົາໃຈສູ້ຂະໜາດນັ້ນເນາະ ຕ້ອງພະຍາຍາມຂະໜາດນັ້ນ. ພີ່ນ້ອງຄິດເບິ່ງຕິ ບ່າວກ້ອງ ໂອ້ ຄິດວ່ານ້ອງສຸດຍອດອີ່ຫຼີ ນ້ອງເກັ່ງ ນ້ອງເກັ່ງເຫຼືອເກີນເນາະພີ່ນ້ອງເນາະ ນ້ອງເກັ່ງເຫຼືອເກີນ. ບ່າວກ້ອງກໍຍັງຢາກຍອມເລີຍແຫຼະ ເຖິງວ່າເປັນຜູ້ໃຫຍ່ຄົນໜຶ່ງກໍຢາກຍອມຄວາມສາມາດຂອງນ້ອງ ເຮົາໄປບໍ່ຮອດບໍ່ເຖິງຂະໜາດນັ້ນພີ່ນ້ອງເອີຍ. ເພາະວ່າຄວາມສາມາດນ້ອງມັນເກີນໂຕ ເຖິງວ່ານ້ອງຈະອາຍຸຍັງນ້ອຍ ແຕ່ວ່າຄວາມສາມາດນ້ອງນີ້ ແລະ ຄວາມພະຍາຍາມຂອງນ້ອງນີ້ຄືສຸດຍອດນະ. ເອົາມາເລີຍແຫຼະ ເດັກນ້ອຍມາປຽບທຽບໃສ່ກັນເລີຍແຫຼະ ເດັກນ້ອຍອາຍຸສ່ຳກັນນີ້ຈະມີຄວາມສາມາດສ່ຳນ້ອງບໍ່ຫັ້ນນະພີ່ນ້ອງ. ຈະມີຄວາມສາມາດເທົ່ານ້ອງບໍ່? ເດັກປົກກະຕິອາດຊິໄປນັ່ງຫຼິ້ນໂທລະສັບວອຍໆຢູ່ ຫຼິ້ນກອກຫຼິ້ນເກມໄປພຸ້ນແຫຼະ. ແຕ່ສຳລັບນ້ອງທິດາລາວບໍ່ແມ່ນເລີຍເນາະ ກ້າວຂ້າມຄວາມເປັນເດັກນ້ອຍເລີຍ ໃຊ້ຊີວິດເປັນຜູ້ໃຫຍ່ເລີຍເນາະພີ່ນ້ອງເນາະ. ຖ້າວ່ານ້ອງຄິດໄດ້ແນວນີ້ ໃນອະນາຄົດນ້ອງຄົງຊິສະບາຍ ຄອບຄົວນ້ອງຄົງຊິສະບາຍ ດີໃຈນຳພໍ່ນຳແມ່ເດ້ພີ່ນ້ອງເອີຍ ທີ່ມີລູກແບບນີ້ເນາະ. ແລ້ວກໍຄົນທີ່ເພິ່ນໃຫ້ໂອກາດ ຈະແມ່ນເພິ່ນດີຄັກ ຈະແມ່ນເພິ່ນເອົາອົກເອົາໃຈນ້ອງເນາະ. ຢາກໃຫ້ນ້ອງໄດ້ນ້ອງດີອີ່ຫຼີ ຄືພໍ່ພູ ຄືບ່າວພູ ສີວິໄລກໍໄດ້ເນາະ. ເພິ່ນກໍເປັນຜູ້ປັ້ນນ້ອງເລີຍລະເນາະ ຜູ້ນຳພາທຸກຢ່າງທຸກແນວ ອັນໃດທີ່ບໍ່ຖືກບໍ່ຄວນກໍເພິ່ນສອນນ້ອງ ໃຫ້ເປັນຄົນ ໃຫ້ເປັນຜູ້ເປັນຄົນທີ່ແບບ ຍຶດຖືຄວາມທີ່ແບບເປັນຈັ່ງໃດ ຍຶດຖືໃຫ້ຄວາມເປັນແບບວ່າ ຕົງໄປຕົງມາ ຍຶດຖືແບບຫຼັກ ແຕ່ລະມື້ຕ້ອງເຮັດອີ່ຫຍັງ ຕ້ອງເຮັດອີ່ຫຍັງ ຍຶດຖືກົດຕ່າງໆນານາ ເພື່ອໃຫ້ຄົງທີ່ເນາະ ພີ່ນ້ອງເນາະ. ອັນນີ້ແຫຼະສິ່ງທີ່ເພິ່ນມອບໃຫ້ ອັນນີ້ກໍດີໃຈເລີຍພີ່ນ້ອງເອີຍ ດີໃຈແທນຄົນລາວທີ່ມີລູກຫຼານໄປເດັ່ນໄປດັງຢູ່ຝັ່ງໄທ. ລູກຫຼານເຮົານະພີ່ນ້ອງເອີຍ ຖ້າວ່າໄດ້ຮັບໂອກາດເນາະ ຮັບໂອກາດ ຫຼືມີຜູ້ຫຼັກຜູ້ໃຫຍ່ເຂົ້າມາຊອກຮູ້ຊອກຫາເນາະ ເພາະວ່າອີກຫຼາຍໆຄົນເນາະ ເດັກນ້ອຍທີ່ມີໂອກາດ ແຕ່ວ່າບໍ່ແມ່ນແຕ່ເດັກນ້ອຍເນາະ ຜູ້ໃຫຍ່ທີ່ມີໂອກາດ ແຕ່ວ່າບໍ່ໄດ້ໄປສະແດງເນາະ ມີໂອກາດເກັ່ງ ເກັ່ງຢູ່ບ້ານຢູ່ເມືອງເຮົາ ແຕ່ວ່າມັນໄປບໍ່ຮອດບ່ອນທີ່ມີແສງສີວິໄລເນາະ ພີ່ນ້ອງເນາະ. ເຮົາມີຄວາມສາມາດ ແຕ່ວ່າເຮົາບໍ່ມີແສງທີ່ຈະໄປເບັ່ງບານ ບໍ່ໄດ້ໄປເສີດສາຍເນາະ ພີ່ນ້ອງເນາະ. ມັນກໍຢູ່ແຕ່ໃນບ້ານໃນເມືອງເຮົານີ້ແຫຼະ ຖ້າວ່າເຫັນຜູ້ຫຼັກຜູ້ໃຫຍ່ເພິ່ນເຂົ້າມາເຫັນ ມາສ່ອງມາເຫັນມາຫາເນາະ ໂອ້ຍ ຄົງຊິດີພີ່ນ້ອງ ຫຼາຍໆຄົນກໍຄົງຊິໄດ້ໄປເດັ່ນໄປດັງອີ່ຫຼີເດ້ ເວົ້າຕາມຄວາມຈິງຊະເນາະ. ເພາະວ່າເຮົາກໍ ໂອ້ຍ ດີໃຈເດ້ພີ່ນ້ອງ ດີໃຈເລີຍແຫຼະເນາະ ເພາະວ່າເຫັນເດັກນ້ອຍທີ່ໄປເດັ່ນໄປດັງເນາະ ມີຄວາມສາມາດແຮງ ແລະກໍຜູ້ຫຼັກຜູ້ໃຫຍ່ທັງຝັ່ງໄທເນາະ ວົງໃຫຍ່ໆກໍໃຫ້ໂອກາດນ້ອງເນາະ ແຖມເພງແຕ່ລະເພງທີ່ນ້ອງລຳມາ ຮ້ອງມາ ມັນກໍອິນໃຈເຫຼືອເກີນນະພີ່ນ້ອງເອີຍ ມັນອິນໃຈເຫຼືອເກີນເນາະ ສຽງກໍຄືໄພເລາະເນາະ ເກີນຜູ້ໃຫຍ່ເລີຍແຫຼະເນາະ ນ້ຳສຽງອອກມານີ້ ຄິດ ຮ້ອງຕອນແລກໆນະ ກໍຄືວ່ານ້ອງບໍ່ທັນອອກສຽງນະ ກໍຍັງບໍ່ທຳມະດາ ບັດອອກສຽງມາຕິ ຈົນຂົນລຸກກັນນະພີ່ນ້ອງເອີຍ ອີ່ຫຼີເດ້ ນ້ອງສຽງແບບເກີນຜູ້ໃຫຍ່ຈິງໆນະ ເກີນຜູ້ໃຫຍ່ຈິງໆ ເຮົາຟັງແລ້ວເນາະ ສຳພໍເນາະ ພໍ່ແມ່ພີ່ນ້ອງທາງໄທເພິ່ນມັກ ເພິ່ນກໍວ່າຄືສິລະປິນທາງໄທເລີຍແຫຼະເນາະ ຄືສິລະປິນທາງໄທ ຄືສິລະປິນຍຸກກ່ອນເນາະ ພີ່ນ້ອງເນາະ ແຕ່ວ່າບ່າວກ້ອງສຽງຄ້າຍໆ ຄືບ່າວກ້ອງຟັງ ຄືສຽງ ຄືແມ່ຈິນຕະລາ ພູນລາບນະ ພີ່ນ້ອງເອີຍ ຄືອີ່ຫຼີໃດເນາະ ຢາກມີແຫບໆນິດໜຶ່ງຫັ້ນເນາະ ພີ່ນ້ອງເນາະ ສຽງໝໍຮ້ອງໝໍລຳກໍຊິມີແບບແຫບໆໜ້ອຍໜຶ່ງ ເພາະວ່າບ່າວກ້ອງກໍເຄີຍຟັງມາຕັ້ງແຕ່ນ້ອຍພຸ້ນແຫຼະເນາະ ສາຍເລືອດໝໍຮ້ອງໝໍລຳນີ້ກໍບໍ່ແມ່ນວ່າໜ້ອຍໆຄືກັນເນາະ ກໍຄືເຮົາເກີດໄດ້ໃຫຍ່ມາກໍໄດ້ຟັງສຽງພິນສຽງແຄນໃນວິທະຍຸແມ່ໃຫຍ່ພໍ່ໃຫຍ່ ນຳວິທະຍຸອີ່ພໍ່ອີ່ແມ່ນີ້ແຫຼະ ພີ່ນ້ອງ ທີ່ເພິ່ນເປີດໃຫ້ຟັງກໍໄດ້ເນາະ ເຮັດໃຫ້ຫຼາຍໆຄົນໄດ້ຮູ້ເນາະ. ແລ້ວຊຸມື້ນີ້ຖ້າວ່າບໍ່ມີເດັກນ້ອຍ ແລ້ວກະຄົນທີ່ອະນຸລັກວັດທະນະທຳ ສຽງຮ້ອງສຽງລຳ ສຽງພິນສຽງແຄນນີ້ ພີ່ນ້ອງ ມັນອາດຊິຈາງຫາຍໄປໄດ້ເນາະ ເພາະວ່າທຸກມື້ນີ້ສິລະປິນຍຸກໃໝ່ກໍຄືນຳອັນເຄື່ອງດົນຕີຕ່າງໆນານາ ເປັນຂອງຕ່າງປະເທດ ລັອກແລັກຕ່າງໆນານາ ບາງທີເຮົາຟັງເຮົາກໍບໍ່ເຂົ້າໃຈ ບາງທີເຮົາກໍເມື່ອຍເດ້ ຟັງເລັວໆຫຼາຍເມື່ອຍເດ້ ພີ່ນ້ອງເອີຍ. ຊຸມື້ນີ້ມີແຕ່ອັນສາຍປາຕອກປາຕີ້ ເຕັ້ນລຳ ສາຍປາຕີ້ນີ້ກິນດື່ມແບບ ໂອ້ ຕືດໆໆ ແລ້ວມັນກໍບໍ່ປານໃດເດ້ພີ່ນ້ອງ ຖ້າວ່າເປີດພິນ ເປີດແຄນ ໝໍລຳ ໂຈະໆ ມ່ວນ ໃຫ້ເຂົາເຈົ້າຟ້ອນອ້ອມກັນ ນີ້ຄືວັດທະນະທຳລຸ້ນເກົ່າເຮົາ ສິ່ງທີ່ແບບໜ້າອະນຸລັກເລີຍແຫຼະ ໜ້າອະນຸລັກໄວ້ເນາະພີ່ນ້ອງເນາະ ເພາະວ່າມັນຊິຈາງຫາຍຄັນບໍ່ອະນຸລັກໄວ້ ແມ່ນບໍ່ພີ່ນ້ອງ? ມັນອັນນັ້ນເດ້ພີ່ນ້ອງເອີຍ ມັນຈາງຫາຍຈິງໆນະ ຖ້າວ່າບໍ່ອະນຸລັກ ເພາະວ່ານັບມື້ນັບວັນ ເພາະວ່າເດັກນ້ອຍເຂົາກໍປ່ຽນແປງໃໝ່ເນາະ ບາງຄົນກໍບໍ່ແມ່ນວ່າຈະມີຈິດໃຈທີ່ຈະເປັນສິລະປິນເນາະ ບໍ່ແມ່ນວ່າຈະມັກຮ້ອງມັກລຳ ບໍ່ແມ່ນວ່າອັນໄດ້ຍິນສຽງເພງແລ້ວກໍຊິມີຈິດສຳນຶກຄິດວ່າ ມາຈາກໃສວະ ບ້ານເຮົາເມືອງເຮົາ ຈຸດກຳເນີດສຽງພິນສຽງແຄນນີ້ມາຈາກໃສວະ ເຂົາບໍ່ແມ່ນເຂົາຊິຢາກຄົ້ນຫາແບບນັ້ນເດ້ພີ່ນ້ອງເອີຍ. ຄືຊຸມື້ນີ້ເປີດໝໍລຳເນາະ ຄືແມ່ໃຫຍ່ເປີດໝໍລຳສົມມຸດເນາະ ໂອ້ຍ ປິດດູ ປິດດູ ວ່າຢາກໄລ່ເດ້ ຈັກເປີດອີ່ຫຍັງ ຟັງບໍ່ເຂົ້າໃຈເດ້ ເພິ່ນວ່າ ເດັກນ້ອຍສະໄໝນີ້ເຂົາເຈົ້າເວົ້າແນວຊັ້ນເດ້ພີ່ນ້ອງເອີຍ. ນີ້ແຫຼະຄວາມຄິດຂອງເດັກນ້ອຍສະໄໝນີ້ກໍຈະເປັນປະມານນີ້ ເພາະວ່າເດັກນ້ອຍສະໄໝນີ້ຄືຕິດໂທລະສັບ ຕິດໂທລະສັບຄືຫຍັງ ຫຼິ້ນເກມ ຫຼິ້ນເກມ ບໍ່ແມ່ນວ່າເຂົາຊິຄິດ ບາງຄົນນະ ແຕ່ກ່ອນແຕ່ກີ້ນະ ເຂົາເຈົ້າບໍ່ໄດ້ມີເກມມີຫຍັງເນາະ ແຕ່ລຸ້ນພໍ່ລຸ້ນແມ່ຊາເພິ່ນເລົ່າໃຫ້ຟັງເດ້ພີ່ນ້ອງເອີຍ. ເພິ່ນເລົ່າໃຫ້ຟັງ ໂອ້ຍ ແຕ່ກີ້ນະມ່ວນຫຼາຍ ໄດ້ຍິນສຽງພິນສຽງແຄນເນາະ ໃນວິທະຍຸນີ້ກໍດີໃຈ ແຕ່ກີ້ນະເພິ່ນຫາເງິນຊື້ວິທະຍຸກໍຍັງຍາກພີ່ນ້ອງເອີຍ ໄປອາໄສຟັງນຳໝູ່ຜູ້ໃດ. ແຕ່ກ່ອນນະ ບ້ານບ່າວກ້ອງນະບໍ່ໄດ້ມີເດ້ໄຟຟ້າ ມີແຕ່ຕະກຽງນີ້ແຫຼະພີ່ນ້ອງເອີຍ. ແຕ່ກີ້ກໍມີແຜງໂຊລາເຊວແຫຼະ ຊາດແບັດອັນເກັບໄວ້ພີ່ນ້ອງເອີຍ ເອົາພະລັງແສງອາທິດເກັບໄວ້ໃນໝໍ້ແບັດນະ ຍາມມື້ແລງມາ ໃຜມີຕູ້ມີຫຍັງກໍມີເປີດແດ່ ຟັງຍາມມື້ແລງເນາະພີ່ນ້ອງເນາະ. ໂອ້ຍ ມ່ວນຫຼາຍແຕ່ກີ້ຕອນນ້ອຍໆນະ ຍັງຈຳໄດ້ເດີພີ່ນ້ອງເອີຍ ບັນຍາກາດແບບແຕ່ກ່ອນນະ ບໍ່ໄດ້ມີທັງດອກທັງດຳເດ້ ມີທັງດອກທັງແດງ ລົດເຮືອກໍບໍ່ທັນມີຫຼາຍດອກແຕ່ກີ້. ແຕ່ກ່ອນບ່າວກ້ອງອາຍຸທີ່ຈຳຄວາມໄດ້ ຍັງໄດ້ໄຖຄວາຍຢູ່ເຮັດນານະພີ່ນ້ອງເອີຍ ໃນບ້ານບ່າວກ້ອງນະ. ແຕ່ວ່າມາຊຸມື້ນີ້ມີແຕ່ຄວາຍເຫຼັກລະພີ່ນ້ອງເອີຍ ໄຖກໍໄດ້ເນາະ ສະດວກສະບາຍ ຄວາຍກໍຄືຊິບໍ່ໄດ້ເມື່ອຍ. ຕອນນີ້ຢູ່ໃນໝູ່ບ້ານບ່າວກ້ອງຈະຊິບໍ່ມີຮອດຄວາຍດຽວນີ້ນະ ມີແຕ່ອັນງົວເນາະ ເຂົາເຈົ້າລ້ຽງງົວເບິດແລ້ວ. ຖະໜົນຫົນທາງກໍມີປ່ຽນແປງໄປ ແຕ່ກ່ອນນະຫົນທາງອອກມານາເປັນຫຼຸມເປັນໂບກເດ້ພີ່ນ້ອງເອີຍ ເປັນຫຼຸມເປັນໂບກເປັນຮ່ອງເລິກໆນະ ພີ່ນ້ອງຄົງຊິເຫັນເນາະ. ບາງຄົນເຂົາເຈົ້າຫາເບິ່ງ ບາງຄົນຜ່ານຕາເຫັນຢູ່ດອກ ບຸນວາສະໜາເຮົາມາຮອດຊຸມື້ນີ້ຄືດີແຫຼະເນາະ ມີການພັດທະນາຫຼາຍໆຮອບດ້ານ ກະເຄີຍເຫັນໃນຈຸດທີ່ເຮົາມີ ແລ້ວກໍມາເຄີຍເຫັນຈຸດທີ່ເຮົາບໍ່ເຄີຍເຫັນ ກໍຄືບ້ານເມືອງທີ່ຈະເລີນມາກຂຶ້ນເນາະ. ບ່າວກ້ອງກໍຄິດວ່າມັນຈະເລີນມາກຂຶ້ນຫັ້ນແຫຼະ ກັບບ່ອນບໍ່ເຄີຍເຫັນຕຶກໆໃຫຍ່ໆສູງໆ ລົດເຮືອຫຼາຍໆ ແຕ່ກີ້ກໍບໍ່ເຄີຍເຫັນເນາະ. ແຕ່ກ່ອນກໍເຄີຍເຫັນແຕ່ ໂອ້ຍ ທ່ຽວໄປທ່ຽວມານີ້ກໍລົດມໍໄຊຮ້າງແລ້ວ ແຕ່ກ່ອນໄປອີ່ພໍ່ອີ່ແມ່ແຕ່ກີ້ ໂອ້ ລຳບາກເດ້ພີ່ນ້ອງເອີຍ. ກັບມາຄິດຊຸມື້ນີ້ ໂອ້ ຄິດຮອດບັນຍາກາດປານນັ້ນເດ້ວ່າ ຄືມີຄວາມສຸກແທ້ເນາະຕອນນັ້ນ. ເຮົາບໍ່ໄດ້ຄິດຫຍັງເດ້ ຕອນນັ້ນເຮົາບໍ່ໄດ້ຄິດຫຍັງເນາະພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ເອົາ ມີແຕ່ກຳລັງໃຈໃຫ້ນ້ອງທິດາລາວເນາະ ທິດາລາວ ເພາະວ່າເພິ່ນເປັນຄົນລາວທີ່ໄປເດັ່ນໄປດັງ ເຮົາຕ້ອງສະໜັບສະໜູນລູກຫຼານຂອງເຮົາເດີພີ່ນ້ອງເດີ ທາງຝັ່ງລາວເຮົາກໍໄດ້. ກໍຂອບຄຸນພໍ່ແມ່ພີ່ນ້ອງທາງຝັ່ງໄທທີ່ເພິ່ນເອັນດູສົງສານເນາະ ແລະກໍສະໜັບສະໜູນນ້ອງ ໂອ້ ແບບເຕັມຮ້ອຍເລີຍພີ່ນ້ອງເອີຍ. ຂອບໃຈຫຼາຍໆເດີ ຂອບຄຸນຫຼາຍໆຄັບ.